ຕະຫຼອດໄປ ສະເພາະໃນຊ່ວງເຂົ້າພັນສາຂອງຄູບາອາຈານ ຕະຫຼອດໄຕມາດ 3 ເດືອນນີ້ ເຮົາກໍອະທິຖານຕັ້ງຈິດ ສ້າງຄຸນງາມຄວາມດີ ເອົາຄຸນງາມຄວາມດີນັ້ນ ບູຊາພະພຸດ ພະທຳ ພະສັງຄະເຈົ້າ ບູຊາບຸນຄຸນພໍ່ແມ່ ປູ່ຍ່າຕາຍາຍຂອງພວກເຮົາ. ອັນນີ້ຄັ້ງທີສາມເດີ.